ທຸກຄົນ ຕອນນີ້ຢູ່ມາຍາມີເນາະ ມາເບິ່ງກັນວ່າມາຍາມີຈະມີຫຍັງແດ່ Let's go! ຮູ້ບໍ່ວ່າຢູ່ມາຍາມີນີ້ເຂົາໃຊ້ພາສາສະແປນິດ ຢາກວ່າຫຼາຍກວ່າພາສາອັງກິດອີກ ເພາະວ່າຍ່າງໄປໃສກໍໄດ້ຍິນເຂົາເວົ້າພາສາສະແປນິດຕະຫຼອດເລີຍ ແລະ ບິລລີມາແວ່ຖ່າຍຮູບໃຈກາງເມືອງເນາະ ແບບໂຄດງາມເລີຍ. ຖ່າຍຮູບແລ້ວປັບ ຈັ່ງໃດວ່າງານເຂົ້າທຸກຄົນ ບິລລີໄປຍ່າງກ້ອງຂົວ ແລ້ວບັງເອີນເຫັນຄົນສອງຄົນເນາະ ຄົນໜຶ່ງໜ້າຈະສະຫຼົບໄປແລ້ວ ແລະ ອີກຄົນໜຶ່ງຫັ້ນ ລາວຊ່ວຍພະຍາຍາມ CPR ຢູ່ເນາະ ແລ້ວບິລລີລາວກໍຮ້ອງແຮງນະວ່າ Help! ແປວ່າຊ່ວຍແດ່ນະ. ພໍດີບິລລີກໍໂທຫາຕຳຫຼວດ 911 ເນາະ 911 ເປັນຄັ້ງແລກເລີຍທຸກຄົນທີ່ໂທຫາຕຳຫຼວດຢູ່ອາເມລິກາ ແລ້ວເຂົາກໍບອກວ່າຂອບໃຈເດີທີ່ໂທມາບອກ ແລະ ບິລລີກໍເລີຍຍ່າງຕໍ່ ແລ້ວກໍເຫັນຂົວເງິ້ງຂຶ້ນທຸກຄົນ. ທຸກຄົນ ຕອນນີ້ເຮືອກຳລັງຊິມາແລ້ວ ແລ້ວວັນນີ້ເຂົາຈະແບບຍົກຂົວຂຶ້ນໃຫ້ເຮືອສາມາດຜ່ານໄດ້ທຸກຄົນ ເຈັງບໍ່? ຖ້າເບິ່ງເນາະ ຈັກໜ່ອຍເຮືອມາເນາະ ວ່າຊິເປັນຈັ່ງໃດ. ນັ້ນແມ່ນເຮືອທີ່ຜ່ານກ້ອງຂົວທຸກຄົນ ເຂົາຍົກຂົວຂຶ້ນກໍເພື່ອເຮືອລຳນີ້ເລີຍທຸກຄົນ. ແລະ ຫຼັງຈາກນັ້ນເນາະ ເຂົາກໍເອົາຂົວລົງຄືນ ເບິ່ງຕິຫັ້ນ ມັນຫຍັບລົງໄດ໋ ເຈັງບໍ່? ເພາະວ່າຕອນເຂົາຍົກຂົວຂຶ້ນເນາະ ເຂົາຊິມີແນວມາກັ້ນບໍ່ໃຫ້ເຮົາຍ່າງຜ່ານນະທຸກຄົນ. ຫຼັງຈາກວ່າຂົວລົງແລ້ວ ບິລລີກໍຍ່າງຜ່ານຂົວ ແລ້ວກໍເຫັນວິວໂຄດງາມເລີຍທຸກຄົນ. ຢູ່ມາຍາມີນີ້ມີຫຼາກຫຼາຍວັດທະນະທຳແຮງນະທຸກຄົນ ຖ້າມາແລ້ວຊິຮູ້ໄດ້ວ່າຄວາມແຕກຕ່າງຫັ້ນນະ. ຢູ່ສະຫະລັດອາເມລິກາຫັ້ນ ບໍ່ແມ່ນວ່າແຕ່ລະລັດຫັ້ນຊິຄືກັນເດ້ ແຕ່ລະລັດກໍຊິມີຄວາມແຕກຕ່າງ ມີຄວາມຢູນິກ ເປັນແບບຂອງລັດໆນັ້ນເອງນະທຸກຄົນ. ຄືມານີ້ນີ້ ຈະໄດ້ຍິນຄົນເວົ້າພາສາສະແປນິດແບບວ່າໂຄດຫຼາຍເລີຍ ແລະ ກໍມີອາຫານຕ່າງໆທີ່ຫຼາກຫຼາຍເຮົາໄດ້ກິນທຸກຄົນ. ສິ່ງໜຶ່ງທີ່ບິລລີມັກແຮງນີ້ກໍຄື ອາກາດໂຄດດີເລີຍ ເພາະວ່າຕອນຢູ່ນິວຢອກຫັ້ນ ອາກາດໜາວ ຫິມະຕົກທຸກມື້ເນາະ ມາຢູ່ນີ້ອາກາດຢາກຄ້າຍໆຄືບ້ານເຮົາ. ແລະ ຕອນນີ້ບິລລີຢູ່ທີ່ Bayside Marketplace ເນາະທຸກຄົນ ນີ້ແມ່ນປ້າຍອັນຍິ່ງໃຫຍ່ຢູ່ທີ່ Marketplace ແຫ່ງນີ້ທຸກຄົນ. ຖ້າວ່າມາມາຍາມີແລ້ວຫ້າມພາດເດັດຂາດ ເພາະວ່າຢູ່ນີ້ມັນຈະຢູ່ແບບຕິດກັບແຄມທະເລເລີຍ. ຕອນນີ້ຢູ່ທີ່ Basketball Stadium ເນາະທຸກຄົນ. ໂອ້ ວ້າວ ມີຮູບປັ້ນພ້ອມ ເຂົາມາຖ່າຍຮູບກັນ. ເດີ່ນບາສນີ້ໃກ້ກັບ Bayside Marketplace ເລີຍທຸກຄົນ. ຖ້າວ່າໃຜມາກໍສາມາດຍ່າງໄປເບິ່ງເດີ່ນບາສໄດ້ເນາະ. ບັງເອີນວ່າບໍ່ມີການແຂ່ງຂັນຕອນບິລລີມາ. ຖ້າບິລລີມີການແຂ່ງຂັນນີ້ NBA ອີ່ຫຍັງຕ່າງໆນີ້ ໂອ້ ບິລລີໄປເບິ່ງແລ້ວແຫຼະ. ແລະ ຕອນນີ້ເນາະ ບິລລີກຳລັງຈະຂຶ້ນເຮືອເນາະ ເພື່ອລ່ອງເຮືອຊົມວິວຕ່າງໆຢູ່ທີ່ຕົວເມືອງຂອງມາຍາມີ ແລະ ສະຖານທີ່ເຮືອນຂອງຄົນລວຍ ຂອງມະຫາເສດຖີທຸກຄົນ ເພາະວ່າເຂົາຊິພາເຮົາໄປຂີ່ກ້າຍ ບໍ່ວ່າຈະເປັນເຮືອນຂອງຣີຮານາ ນັກຮ້ອງຫັ້ນເດ ຕົວຮ້ອງເພງວ່າ Where have you been all my life ແລະ ນີ້ກໍແມ່ນເຮືອຂອງມາກ ຊັກເກີເບີກ ທຸກຄົນ ເຈົ້າຂອງເຟສບຸກ ອິນສະຕາແກຣມນັ້ນເອງ. ແລະ ບິລລີມັກແຮງ ເພາະວ່າຕອນລ່ອງກໍລ່ອງກາງເວັນ ກ່ອນກັບກໍກັບເຖິງກາງຄືນ ແບບວ່າວິວໂຄດທີ່ຈະ beautiful ນະທຸກຄົນ. ແລ້ວຫຼັງຈາກນັ້ນກໍກັບບ້ານດ້ວຍລົດໄຟອັນນ້ອຍໆ ອັນນີ້ ເປັນເອກະລັກແຮງນະທຸກຄົນ. ແລະ ມື້ຕໍ່ມາເນາະ ບິລລີກໍມາທີ່ໃກ້ກັບຊາຍຫາດ ຊຶ່ງເອີ້ນວ່າຊາຍຫາດຂອງມາຍາມີນະທຸກຄົນ ຫຼືວ່າ South Beach ນັ້ນເອງທຸກຄົນ. ຄົນມາຫຼິ້ນຫຼາຍແຮງຂະໜາດ ເພາະວ່າມື້ນີ້ມັນຖືກຊ່ວງໃກ້ປີໃໝ່ ແລ້ວຄົນກໍເລີຍແບບມາຫຼາຍ ແລະ ບິລລີກໍຍ່າງຫຼິ້ນຈົນເມື່ອຍ ຈົນເມື່ອຍຂານະທຸກຄົນ. ໂອ້ ແບບວ່າ ເພາະມີບ່ອນໃຫ້ຍ່າງຫຼິ້ນຫຼາຍຂະໜາດ ແລ້ວຄົນແຮ່ງມາຫຼາຍເພີ່ມອີກ ເພາະວ່າມັນມີນັກຟຸດບອລທຸກຄົນ ແບບອາເມລິກັນຟຸດບອລຫັ້ນນະ. ແລ້ວຫຼັງຈາກນັ້ນຍ່າງເມື່ອຍແລ້ວກໍມານັ່ງກິນອາຫານເນາະ ຄັກດີ ເພາະວ່າເຂົາມີຮ້ອງເພງສົດ. ບໍ່ຄິດວ່າຢູ່ແຄມທະເລເຂົາຊິມາຫຼິ້ນຟິດເນັດຢູ່ນີ້ ທຸກຄົນເບິ່ງຕິ ອອກກຳລັງກາຍຢ່າງໃຫຍ່. ວ້າວ ຂະຍ້ອນແຕ່ລະຄົນຢູ່ນີ້ຫຸ່ນດີຂະໜາດ ແລ້ວກໍມີການຕີບານຫຍັງເນາະ ມ່ວນຄັກ. ແລ້ວບິລລີກໍຍ່າງມາຮອດແຄມທະເລທຸກຄົນ ປາດ ນ້ຳສີຟ້າ ງາມແຮງຂະໜາດ ສີນ້ຳທຸກຄົນ. ແລະ ມາຕ້ອງຖ່າຍຮູບກັບເພື່ອນໄລຟ໌ກາດທຸກຄົນ. ຊີວິດໃຫ້ນົກບິນກັນທຸກຄົນ ມາ. ນົກມັນບໍ່ຢ້ານບິລລີປານໃດຊ້ຳ ມັນບິນໄປໜີບໍ່ໄກ. ທຸກຄົນມາເບິ່ງວິວກັນ ແບບວ່າຍາມບິລລີມາທະເລແລ້ວມັກນັ່ງ ແລ້ວກະຫຼັບຕາຟັງສຽງຄື້ນເນາະ ແບບວ່າໂຄດດີເລີຍນະ. ຫາຍໃຈເຂົ້າເລິກໆ ນັບ ໜຶ່ງ ສອງ ສາມ ສີ່ ແລ້ວກະກັ້ນຫາຍໃຈປະມານ 2 ວິ ແລ້ວກະປ່ອຍໄປອີກ 4 ວິນາທີ. ໂອ້ ໂຄດດີເລີຍ. ແລະ ຫຼັງຈາກນັ້ນ ກໍຍັງມີຍົນອີກ ທີ່ບໍ່ຮູ້ວ່ານີ້ໂຄສະນາອີ່ຫຍັງບໍ່. ນອກນັ້ນຍັງມີເຮືອສຳລານແບບໂຄດໃຫຍ່ເລີຍທຸກຄົນ. ວ້າວ ບິລລີເຄີຍເບິ່ງໜັງໄທແທນິກເນາະ ບໍ່ກ້າຂີ່ປານໃດ ແປວ່າຢູ່ມະຫາສະໝຸດແອັດແລນຕິກ ເພາະວ່ານີ້ກໍແມ່ນມະຫາສະໝຸດແອັດແລນຕິກເດີທຸກຄົນ. ແລະຫຼັງຈາກນັ້ນເນາະ ບິລລີກໍໄປຍ່າງຫຼິ້ນໃຈກາງເມືອງຊ່ວງກາງຄືນ. ໂອ້ ແບບວ່າໂຄດງາມເລີຍ ມີໂຣບອດສົ່ງເຄື່ອງເດ້ທຸກຄົນ. ຢູ່ນີ້ເນາະ ຄົນລວຍຫຼາຍ ເຂົາຈະມີລົດຫຼູແບບໂຄດຫຼາຍນະ ຍ່າງກາຍຄາວໜຶ່ງກໍເຫັນລົດຫຼູ ຄາວໜຶ່ງເຫັນລົດຫຼູຕະຫຼອດເລີຍ. ແລ້ວບິລລີກໍຍ່າງຊິວໆເນາະ ຈົນປວດຫຼັງ ຍ່າງໝົດມື້. ເພາະວ່າມັນມີແຕ່ໝ່ອງງາມໆນະທຸກຄົນ. ຖ້າມາແລ້ວຊິຮູ້ສຶກວ່າຄືມາຕ່າງປະເທດ ບໍ່ແມ່ນປະເທດອາເມລິການະ ຄືຢູ່ປະເທດອື່ນທີ່ບໍ່ແມ່ນອາເມລິກາ. ເຮັດໃຫ້ບິລລີຮູ້ສຶກແບບກົມກືນກັບຄົນຢູ່ນີ້ ເພາະວ່າຢູ່ນີ້ມີຄົນຫຼາຍເຊື້ອຊາດແຮງ. ແລະຫຼັງຈາກຍ່າງເລາະເມື່ອຍແລ້ວເນາະ ບິລລີກໍກຽມເດີນທາງກັບນິວຢອກ. ຮອດນິວຢອກປັບ ເຫັນແຕ່ຫິມະເຕັມຄືເກົ່າ. ແລ້ວເຈີກັນຄລິບໜ້າທຸກຄົນ. ຂອບໃຈທີ່ຕິດຕາມເດີ.